ສະບາຍດີເນາະ ແນວທາງຫວຍລາວ ປະຈຳວັນທີ 17 ເດືອນ 10 2022 ເນາະ ສູດຕົວເດັ່ນເນາະ ເຮົາຈະມີຕົວເດັ່ນຕົວຮອງມາໃຫ້ເນາະ ເພື່ອເປັນການຄິດໄລ່ເນາະ ອາດຈະເປັນວິ່ງຮູດບໍ່ ຈັບໂຕເນາະ ເຮົາຈະໃຫ້ສືບເນື່ອງມາຈາກຄລິບກ່ອນໆເນາະ ມັນກໍຈະມີ ເຂົາເອີ້ນວ່າ ການໄລ່ຕໍ່ເນື່ອງເນາະ ເຂົ້າສູດ ສູດນັ້ນສູດນີ້ ມັນຈະບວກເຂົ້າກັນຫຼາຍໆສູດເນາະ ມາລວມເນາະ ເປັນຕົວເດັ່ນ ເປັນຕົວເຈາະເດັ່ນໄປເນາະ. ກະຖືວ່າກ່ອນຊິໄປຮັບຊົມຄລິບເນາະ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະກະໂປດໃຊ້ວິຈາລະນະຍານໃນການຮັບຊົມເນາະ ຕົວເລກທີ່ໃຫ້ໄປນະ ເປັນພຽງແນວທາງເນາະ ບໍ່ແມ່ນວ່າເປັນການໃຫ້ເລກເດັດແຕ່ຢ່າງໃດເນາະ ວ່າຈະໃຫ້ແລ້ວຕ້ອງຖືກ ໃຫ້ແລ້ວຕ້ອງເຂົ້າ ບໍ່ແມ່ນເນາະ ເປັນພຽງແນວທາງຊື່ໆເນາະ. ເອົ້າ ບັດນີ້ມາເບິ່ງເລກຂອງພວກເຮົາ ກະຢູ່ທີ່ 6 ກັບ 5 ເນາະ ກັບ 13 ເນາະ ເຮົາຈະໃຫ້ເປັນເດັ່ນທີ່ 5 ເຮົາຈັບ 5 ໄວ້ເລີຍເນາະ. ໂອເຄ ເຮົາຈັບ 5 ໃຫ້ ກະຄືເຮົາຈະຂຽນເອົາໂຕທີ່ ເຮົາຈະເມັ້ນເອົາໂຕທີ່ມັກໃຫ້ເນາະ ແຕ່ວ່າຈະຂຽນອອກເບິດເນາະ 50 51 52 53 54 55 56 57 58 59 ເນາະ. ເບິດກະຊິເບິດແລ້ວ 59 ນີ້ເນາະ ເຮົາຈະມີໂຕທີ່ເນັ້ນໆໃຫ້ເນາະ ກະຄື 50 51 ເນາະ ມີ 59 56 57 ເນາະ ຈະປະມານນີ້. ໂຕນີ້ນີ້ແມ່ນໂຕເຮົາເມັ້ນໃຫ້ເນາະ ກໍຢ່າລືມວິ່ງຮູດ ໄປກັບວິ່ງຮູດກໍໄດ້ເນາະ ໄປກັບເຊັ່ນ 50 05 ຈັ່ງຊີ້ເນາະ. ສຳລັບຕົວຮອງເນາະ ກໍຄືເຊັ່ນເຄີຍ 60 61 62 63 64 65 66 67 68 69 ເນາະ ກໍຢູ່ນີ້ເນາະ ກໍຄ້າຍໆເດີມເນາະ ເຮົາຈະໄປເມັ້ນເອົາໂຕທີ່ 60 61 66 67 ເນາະ ແລະຢ່າລືມເນາະ ໂຕເຮົາຊິເນັ້ນໆໃຫ້ ແລ້ວກະເປັນ 69 ເນາະ. ກໍໂອເຄເນາະ ແຕ່ວ່າເດັກນຳສັດເນາະ ດຽວເອົາເປັນນ້ຳກ່ອນເນາະ 10 ຕັນ 50 90 ຢ່າລືມນະ. ແລ້ວກໍມີອັນນັ້ນ 19 59 99 ນະ ໂຕນີ້ແມ່ນເນັ້ນໂຕນີ້ຊື່ເນາະ ເຮົາມາເນັ້ນລວມໆໃສ່ໂຕນີ້ເນາະ. ເອົາ ຈະຢູ່ໃນນີ້ເນາະ ຕົວເດັ່ນຕົວຮອງເນາະ ຄົບເນາະ ກະຊິປະມານນີ້ເນາະ. ເອົາ ຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ ພົບກັນໃໝ່ໃນຄລິບໜ້າເນາະ. ຂໍໃຫ້ທຸກທ່ານໂຊກດີເບິດທຸກຄູ່ທຸກຄົນເດີ.